ນີ້ແບບນີ້ ມີແຕ່ແມງກິນເບິດແລ້ວ ເຂົາຂາຍນີ້ ມອດເຈາະ ມອດເຈາະ ເຂົ້າໄໝ້ພໍດີ ແລ້ວກໍຊິເອົາມາເບິ່ງ ແລ້ວກໍຊິສານລົງເບິ່ງ ນີ້ ສານບໍ່ເປັນກໍຮຸບເຂົ້າແລ້ວຕອງໄດ້ລະພໍ ບໍ່ເອົາພົດໃສ່ແລ້ວມັນ ດິນມັນຊິໂຍດລົງທັບ ດິນໂຍດລົງທັບແລ້ວມັນເຮັດໃຫ້ມັນຕັນ ເຮັດໃຫ້ມັນໄໝ້ບໍ່ເບິດ ເປັນຖ່ານບໍ່ໄໝ້ ຈົນມັນຊິຍັງເປັນໄມ້ເວລາເຮົາຂວັດເຂົ້າໄປ. ນີ້ ອັນນີ້ໄຄແດ່ ຍັງບໍ່ພໍ ດຽວຊິຫາໃສ່ຕື່ມອີກກ່ອນ. ມັນແຫ້ງແຫຼະ ມັນແຫ້ງລຸໄວ. ໂດຍ ສະບາຍດີເດີພີ່ນ້ອງເດີ ມື້ນີ້ກໍຢູ່ທາງເຕົາຖ່ານຄືເກົ່າແລ້ວພີ່ນ້ອງ ມາຢູ່ທາງຄັນໜອງມື້ນີ້ ພໍດີຊິຍ່າງໄປຫາແມ່ເຖົ້າເພິ່ນ ແມ່ເຖົ້າຄຳເພິ່ນກຳລັງຫົດຖ່ານຢູ່. ຍ່າງມາຕາມຄັນໜອງນີ້ແຫຼະ ຍ່າງມາແຕ່ທາງເຕົາຖ່ານບໍ່ເກັ່ງພຸ້ນລະ ເພິ່ນກຳລັງຫົດຖ່ານຢູ່ ຍ່າງມາເບິ່ງເພິ່ນ. ເມື່ອຄືນນີ້ຖ່ານເພິ່ນລຸ ເພິ່ນບໍ່ໄດ້ຢູ່ ບ່າວເກັ່ງມາອັດໃຫ້ເພິ່ນ ຄວັນກຸ້ມໆຢູ່ ຂາດເຄິ່ງເລີຍເມື່ອຄືນນີ້. ເພິ່ນຫົດຖ່ານນະ ມາທາງນີ້ ຄວັນກຸ້ມໆຢູ່ ແມ່ເຖົ້າເພິ່ນລຸໄວ້ ມັນກາຍເມື່ອຄືນລະວ່າ ມັນກາຍມາໄໝ້ເຄິ່ງໜຶ່ງ. ມັນບໍ່ໄໝ້. ເຈົ້າຂວັດບໍ່ແມ່ເຖົ້ານີ້ນະ? ໂອ້ຍ ຂວັດຢູ່ໃນສອງຊອກ ໃນສອງຊອກ. ແລ້ວ ແມ່ເຖົ້າລາວລົງອາບນ້ຳຢູ່ ມັນຮ້ອນ ລາວຫາກໍຂວັດຖ່ານແລ້ວ ລາວກໍເລີຍລົງອາບ ລາວລຸໄວ້ ໄຟມັນກາຍ. ເມື່ອຄືນນີ້ມັນລຸແຕ່ພີ້ ໂຄ້ງອ້ອມຜູ້ໄໝ້ເບິດ ຜົນໄມ້ຫາໃສ່ຈົນແປນແຖວນີ້. ຜົນໄມ້ເອື້ອຍນາຫັກໄວ້ກະບໍ່ພໍ ຖິ້ມເຂົ້າ ຖິ້ມເຂົ້າ ຈັ່ງຊ້ອນຂຶ້ນຈັ່ງຢູ່. ມັນກາຍໄປໄໝ້ຢູ່ກາງນີ້ ມັນລຸຢູ່ກາງ ໄຟກາຍບາດນີ້ ມັນກໍເລີຍບໍ່ໄໝ້ແຖວນີ້ ແມ່ເຖົ້າເລີຍປ່ອຍ. ເພິ່ນຂວັດໄດ້ລະສອງສອບ ຂວັດອັນນີ້ຂວັດແຕ່ເຊົ້າ ເພິ່ນມາ ໄປເມືອນອນເຮືອນໃໝ່ ມາພີ້ຖ່ານລຸ. ຄວັນກຸ້ມໆຢູ່ ເພິ່ນລຸໄວ້ ທາງພານະກະພາກັນກິນເຂົ້າ ທາງນ້ອງນາຕີ ທາງເອື້ອຍແຫຼມ ແລ້ວກະເອື້ອຍແຫຼມເພິ່ນຊິອອກມາເອົາຝຸ່ນ ມາວານນີ້ຜູ້ເຈົ້າເຂົາບໍ່ຢູ່ເລີຍບໍ່ໄດ້ ມື້ນີ້ຊິມາເອົາໃໝ່. ທາງປ້ານາງແດ່ມາກິນເຂົ້າຢູ່ພຸ້ນ ຊວນເພິ່ນມາກິນຢູ່ພີ້. ເພິ່ນກະຫາກະຂວັດຖ່ານແລ້ວ ປ້ານາງກະກິນເຂົ້າຢູ່ຮົ່ມພຸ້ນແຫຼະ ຮົ່ມແຄມໜອງພຸ້ນແຫຼະ ແລງຊິຍ່າງກັບໄປພຸ້ນ ມາຫາແມ່ເຖົ້າ ເພິ່ນບໍ່ໄດ້ຢູ່ພຸ້ນວ່າ. ຄືນນີ້ພໍດີເພິ່ນຫາກະມາເຊົ້ານີ້ ແລ້ວບອກວ່າຖ່ານລຸເດີວ່າຄືນນີ້ ມາອັດໃຫ້ເພິ່ນ ລຸຄັກລຸແດ່. ຕົ້ນໄມ້ແຖວນີ້ຈົນແປນເບິດ ຫັກເອົາລິເອົາແຖວນີ້ ກົກເປົ່າກົກຫຍັງກໍບໍ່ໄດ້ຍ່າງມາຖິ້ມໃສ່. ແມ່ເຖົ້າເພິ່ນກໍອາບນ້ຳ ປາເມືອພຸ້ນກ່ອນ ເບິ່ງເຕົາຖ່ານເປັນເຈົ້າກ່ອນ ວ່າຍ່າງມາຫາແມ່ເຖົ້າໜ້ອຍໜຶ່ງ. ແມ່ເຖົ້າເພິ່ນກໍລົງອາບນ້ຳ. ບັນຍາກາດຮ້ອນໆ ພີ່ນ້ອງ ລົງນ້ຳເບິດມື້ ແມ່ເຖົ້າກໍໄດ້ ລົງນ້ຳເບິດມື້ເນາະ ເພິ່ນລົງອາບນ້ຳພີ່ນ້ອງ. ໂຕ ຂວັດຖ່ານແລ້ວກໍລົງອາບນ້ຳແນ່ພີ່ນ້ອງ. ໜູໆ ບໍ່ຮູ້ວ່າເປັນຫຍັງ ແຕ່ເຫັນຜູ້ໃຫຍ່ເພິ່ນເວົ້າວ່າ ຍຸງແມ່ມ່ານບໍ່ເພິ່ນເອີ້ນ ມັນໂຕໃຫຍ່ ມັນຂົບແລ້ວມັນໄຂ່ ຢູ່ໃກ້ປ່າເດ້ ມັນລະມີ ມັນຂົບຍຸງ ໜູເລີຍແກ້ມຂ້າງນະ. ເຄີຍຖືກເທື່ອໜຶ່ງແຫຼະ ກວ່າຊິຮູ້ ກວ່າຊິວ່າຍຸງແມ່ມ່ານ ເພາະວ່າມັນເຄີຍຂົບແຂນພີ່ນ້ອງ ແລ້ວມັນແຂນໄຂ່ເລີຍ. ມັນຂົບແລ້ວແຂນນະ ໜູໃຫຍ່ໆ ຄືມົດສະລອຍຂົບນີ້ແຫຼະ ແຕ່ວ່າບໍ່ເຈັບ ບໍ່ຄັນ ແຕ່ວ່າໜູຂຶ້ນໃຫຍ່ຂ້າງໜຶ່ງ ຈັກຂົບຕອນໃດ. ມັນກະຊິຍຸງທຳມະດາແຫຼະ ແຕ່ວ່າມັນໂຕໃຫຍ່ກວ່າ ແລະ ລິດມັນຊິແຮງກວ່າ. ກັບເຕົາຖ່ານຜູ້ເຈົ້າກັນບັດນີ້ ຕາກແດດມາໄດ້ພີ່ນ້ອງເອີຍ ຮ້ອນກໍຮ້ອນ. ບັນຍາກາດອ້າວໆ ມື້ນີ້ກໍໄດ້ ແດດກ້າ ຍ່າງກັບໄປກັບມາແນວນີ້ແຫຼະ. ມື້ຄືນນີ້ກໍຍ່າງອ້ອມໄປຊິ ໄປຖົມເພິ່ນ ແນມແຕ່ພາກນີ້ແຫຼະໄປ ແຕ່ເຕົາຖ່ານ ແນມປະລະວ່າໄຟລຸກແດງຄຶ່ງໆແຖວນັ້ນ ລຸ. ຊ່ວງນີ້ກະບໍ່ໄດ້ໄປທາງໃດດອກພີ່ນ້ອງ ວົນວຽນແຕ່ນຳເຕົາຖ່ານນີ້ແຫຼະ. ໄປຫາຢູ່ຫາກິນກະຫາແຖວໃກ້ໆແຫຼະ ກັບໄປແລ້ວກະກັບມາໃກ້ໆ ໄປໄກບໍ່ໄດ້. ເຜົາຖ່ານຊ່ວງນີ້ມັນລຸແຫຼະ ມັນຊິຍາກ. ເຕົາໃຫຍ່ແບບນີ້ລຸນີ້ເອົາບໍ່ຢູ່ເລີຍ ຄັນລຸໃຫຍ່ ລຸຂາດເຄິ່ງນີ້ ເອົາບໍ່ໄຫວເລີຍ. ກໍເລີຍບໍ່ໄດ້ໄປທາງໃດ ເຜົາຖ່ານຢູ່ຊ່ວງນີ້ ເຜົາຖ່ານເບິດພຸ້ນແຫຼະ. ທາງໜ້າກໍພາກັນກິນເຂົ້າຢູ່ ມັນຈັ່ງຊິຫາມາຫົດໄວ້ກ່ອນຈັກຄຸສອງຄຸ. ແຕ່ລະມື້ເຮົາກໍຫົດເທື່ອລະໜ້ອຍ ຄັນຊິຫົດບາດດຽວລະກໍເມື່ອຍບໍ່ໄຫວ ເພື່ອຊິຫົດແລ້ວ. ຫົດເທື່ອລະຄຸສອງຄຸ ເພາະບໍ່ໃຫ້ມັນແຫ້ງເກີນແຫຼະ ມັນກໍຊິບໍ່ເມື່ອຍ ບັດເຮົາຫົດຕອນແລງ. ຄັນເພນນີ້ຫົດໄວ້ປະມານສອງຄຸ ແຖວໃກ້ໆນີ້ແຫຼະນີ້. ເວລາເຮົາຕົບມັນຈັ່ງແຈບ. ທາງນັ້ນກໍຕີ ເພິ່ນພາກັນກິນເຂົ້າທາງນັ້ນ. ປາດໂທ້ ອາກາດນີ້ອ້າວແຮງອີ່ຫຼີພີ່ນ້ອງມື້ນີ້. ໂອ້ ທາງນີ້ເຮັດສັງແຫຼມ? ສະບາຍດີພີ່ນ້ອງ. ຈັກຕອກໄວ້ສານກະຕ່ອງປາແດກ ສານກະຕ່ອງປາແດກ. ຊື້ຂອງເຂົາມາແລ້ວມັນດອກ. ໂຕນີ້ເດ້ສານ ເຂົາຂາຍໃນຮ້ານມັນຫັກ ອັນນີ້ແບບນີ້ ມີແຕ່ແມງກິນເບິດແລ້ວ ເຂົາຂາຍໃນຮ້ານ. ມອດເຈາະ ມອດເຈາະ ເຂົ້າໄໝ້ພໍດີ. ແລ້ວກໍຊິເອົາມາເບິ່ງ ແລ້ວກໍຊິສານລອງເບິ່ງ. ນີ້ ສານບໍ່ເປັນກໍຮຸບເຂົ້າແລ້ວຕອງໄດ້ລະພໍ. ມັນສານຄັກຢູ່ ແຕ່ວ່າມັນດອກໄວ. ມອດກິນ ສ່ວນຫຼາຍເຂົາເອົາໄມ້ອັນນັ້ນ ໄມ້ອ່ອນ. ນີ້ແມ່ຜູ້ເປີດໂທລະສັບນີ້ນະ. ຮະ ເອົາມາຖ່າຍຄລິບແລ້ວກ່ອນ. ສານເປັນຢູ່ບໍ່? ອັນນີ້ແຫຼະ ຈັກຊິສານເປັນ ແຕ່ເປັນຢູ່ ແຕ່ເວລາເຮົາກອບຂຶ້ນຫັ້ນນະບໍ່ເປັນ. ສານນະເປັນ ແຕ່ເວລາເຮັດຂອບຂຶ້ນຫັ້ນນະ ເຮັດບໍ່ເປັນປານໃດ. ສານຍາກ ເຮົາໄດ້ເບິ່ງນີ້ ຂອບຂຶ້ນບໍ່ເປັນ ລາຍມັນ ຢ້ານແຕ່ຮຸບເອົາຊື່ໆແຫຼະ. ບໍ່ຢາກໄປຊື້ອັນນັ້ນເລີຍ. ຈັກຕອກບໍ່ເປັນ ສ່ວນຫຼາຍນັ້ນ ມີແຕ່ໃຊ້ແນວຈັກຕັກ ໃຊ້ໂຮງຈັກ ຕັກເອົາແລ້ວມາຈັກຕອກເອງ ແລ້ວບໍ່ເປັນ ແລ້ວບໍ່ໄດ້ສູ້ສານຫຍັງ. ໄມ້ອັນນີ້ມັນຈັກຍາກ ແຕ່ວ່າເລື່ອງມັກນີ້ ສານນີ້ມັກ ເຮັດຫັ້ນເຮັດນີ້ນະເຮັດ ແຕ່ວ່າໄດ້ໃຊ້ເຄື່ອງຈັກຈັກເອົາ. ອັນນີ້ໄມ້ມັນ ໄມ້ອັນນີ້ໄມ້ໜໍ່ໄມ້ໄລ່ນີ້ນະ ມັນຈັກບໍ່ໄດ້. ຈັກມັນຢາກໂຄະໄປ ມັນແຂງ ມັນແກ່ ທີ່ເອົາຕົວມັນແກ່ແລ້ວມັນຈັກຍາກ. ຕົວມັນອ່ອນມັນກໍຊິງ່າຍຢູ່ດອກ. ລາວມັນນ້ອຍ. ໂອ້ ທາງນັ້ນກໍໄດ້ ປ້ານາງເພິ່ນພາລູກຫຼານກິນເຂົ້າທາງນີ້. ສະບາຍດີເດີ ສະບາຍດີທຸກຄົນ. ກິນເຂົ້າກັບຕຳບັກຫຸ່ງ ກິນເຂົ້າກັບຫຍັງ? ຕຳບັກຫຸ່ງ ຕຳບັກຫຸ່ງ. ແມ່ນ. ປູນ ປີ້ງກົບ ປີ້ງກົບກັບຕຳບັກຫຸ່ງ. ມາຢູ່ຕູບນ້ອຍພີ່ນ້ອງ ມັນເຢັນແຖວນີ້ ພໍໄດ້ນັ່ງກິນເຂົ້າຢູ່ ຢູ່ຮົ່ມໝາກນຳຄອງຄືເກົ່າ. ຫາກຍ່າງໄປຍ່າງມາກະຢຽບຊອດເກີບຢູ່. ຍ່າງໄປຍ່າງມາກະປັກຕີນ ດຽວມັນກະກ້ຽງລະ ຍ່າງຢຽບໄປຢຽບມາ. ເພິ່ນພາກັນກິນເຂົ້າຊັ້ນນະ ປ້ານາງມັນກະຄວັດຖ່ານແຕ່ເຊົ້າໆພຸ້ນແຫຼະ. ເຕົາຖ່ານກະພໍດີແມ່ເຖົ້າເພິ່ນອອກມາຫາໜໍ່ກ້ວຍເຊົ້ານີ້ ແຕ່ວ່າມັນບໍ່ມີ ເພິ່ນຢາກໄດ້ໄປປູກ. ເພິ່ນມາເຈາະຮູມັນໃຫ້. ເພິ່ນອອກມາເອົາໃນບ່ອນເພິ່ນເຄີຍຢູ່ ແລ້ວເພິ່ນປູກໄວ້ໃນຕົ້ນກ້ວຍ ແຕ່ວ່າຊ່ວງໜຶ່ງມັນເປັນລະດູແລ້ງ ແລ້ວມັນໜໍ່ກ້ວຍບໍ່ທັນປົ່ງ ເພິ່ນມາຫາມັນບໍ່ມີ ແລ້ວນ້ອງລາຕີພາເມືອຄືເກົ່າ. ເພິ່ນມາເພິ່ນກໍມາເຈາະເຕົາຖ່ານໃຫ້ ເພິ່ນເຈາະທາງເທິງເປັນຮູໃຫ້ ເພາະວ່າເພິ່ນເຄີຍເຜົາແລ້ວເພິ່ນຮູ້ ເພິ່ນກໍເລີຍເຈາະໄວ້ໃຫ້ ເພິ່ນບອກບໍ່ໃຫ້ອັດເດີ. ປ່ອຍໄປໂລດ ເພາະວ່າຖ່ານມັນໄໝ້ທາງເທິງ ເພິ່ນວ່າ ໄໝ້ທາງເທິງລົງລຸ່ມ. ມື້ຄືນນີ້ກະມາຫາແຖວນີ້ແຫຼະພີ່ນ້ອງ ມາຫາກ້ານຂຽດ ກ້ານຫຍັງ ກ້ານກົບ ກ້ານຂຽດແຖວເທິງນີ້ແຫຼະ ກະພໍໄດ້ກິນຢູ່ ກ້ານຄາວດຽວ ຍ່າງໄປຕອນຫົວຄ່ຳ ໄດ້ກົບໂຕໜຶ່ງ ກົບນ້ອຍໂຕໜຶ່ງຢູ່ເທິງ ແລ້ວກະຂຽດໝູ່ແດ່ ຂຽດແຕ່ນາ ແຖວນີ້ມັນມີໜອງນ້ຳ ຄົນບໍ່ໄດ້ສູ່ກ້ານແລ້ວມັນກະຊິອອກແດ່ ຖ້າມື້ໃດຄົນກວນແລ້ວມັນກະບໍ່ມີ. ມັນມີໜອງຮອດທາງເທິງພຸ້ນ ຂຶ້ນໄປໄດ້ທາງນັ້ນແຫຼະກົບ ແລ້ວກະລົງໄປຂວ້າງຢູ່ທາງລຸ່ມແດ່ ທາງທົ່ງນາ ບ່ອນປະບົນເຮັດນາພຸ້ນແຫຼະ ແລ້ວກະໄດ້ກົບໂຕໜຶ່ງ ໂຕບັກໃຫຍ່ນີ້ ແລ້ວກະມາປີ້ງກິນເຊົ້າພີ່ນ້ອງ. ມັນເຮັດເມນູອື່ນກະມັນຍາກນຳແນວໃສ່ ແນວປຸງ ເພາະວ່າມາຢູ່ນີ້ກະບໍ່ໄດ້ມີຫຍັງພ້ອມໄປເບິດພີ່ນ້ອງ ມີແຕ່ບາງຢ່າງທີ່ຈຳເປັນເຮົາຖືມາກະໄດ້ ຊິຖືມາຫຼາຍກະຍາກ ບັດຖືເມືອ ກະເລີຍເຮັດແນວງ່າຍໆ ປີ້ງກິນຊະວ່າ ພໍແລ້ວ. ໄປຫາຫົດຖ່ານກ່ອນຈັກໜ້ອຍບັດນີ້ ມັນແຫ້ງເບິດລະ ທາງລຸ່ມນີ້ມັນກະເປັນຜຸຍເປັນຜົງເບິດ ມັນແຫ້ງ. ເຮົາບໍ່ຫົດມັນກະຊິເປັນແບບນີ້ແຫຼະນີ້ ເວລາເຮົາແຖວທາງໃນມັນກະຊິເປັນຝຸ່ນແບບນີ້ຄືກັນ ໃນມັນແຫ້ງ ຖືກໄຟເຜົາ ເວລາເຮົາເຈາະຮູມັນກະຊິໂລະຕັນຮູ ແລ້ວມັນເຊັດບໍ່ໃຫ້ຖ່ານໄໝ້ ມັນເຮັດໃຫ້ມັນບໍ່ໄໝ້ ອັນຕ້ອງຫົດໄວ້. ໄປຕັກນ້ຳກ່ອນບາດນີ້. ໂອ້ ຊິລຸອີກແລ້ວໂຕນະ. ອ້າວ ລຸແລ້ວບາດນີ້. ມັນແຫ້ງແຫຼະ ມັນແຫ້ງລຸໄວ ລຸແຫຼະ. ໂອ້ຍ ອັດກ່ອນລຸເລີຍ. ຢູ່ແຕ່ນຳເຕົາຖ່ານພີ່ນ້ອງ ຊ່ວງນີ້ຕາກແຕ່ແດດໄດ້ກໍໄດ້. ເຮົາເອົາບົວຫົດແລ້ວມັນບໍ່ເຖິງ ເຮົາໄດ້ເອົາຖ້ວຍສາກເອົາ ບົວຫົດແລ້ວມັນຫົດເຂົ້າບໍ່ຮອດ ຮອດແຕ່ຂ້າງມັນ. ຖ້ວຍໄທແນ່ໄດ້ຕິດໄກ. ເຮົາຫົດນ້ຳໃສ່ເດ້ ໂຕມັນຊິລຸ ມັນກະໜັກ ມັນກະລຸລົງເລີຍ. ລຸອີກແລ້ວ ຮູບັກໃຫຍ່ນີ້. ລຸລະຂ້າງນະ ເບິ່ງ ເຮັດຖົມໄວ້ກ່ອນ. ວົນວຽນແຕ່ນຳເຕົາຖ່ານພີ່ນ້ອງ ຊ່ວງນີ້ ເປັນຈັ່ງໃດກະອົດເບິ່ງຄລິບໃຫ້ແດ່ເດີພີ່ນ້ອງເດີ. ຖ້າມີທາງໄປ ຫຼືວ່າມີຄລິບໃໝ່ໆ ຈັ່ງຊິຖ່າຍໃຫ້ເບິ່ງອີກເທື່ອພີ່ນ້ອງ. ຊ່ວງນີ້ກະຢູ່ແຕ່ນຳເຕົາຖ່ານ. ໂອ້ ຮູບັກໃຫຍ່ນີ້ ມັນເປັນແບບນີ້ ເຮົາຕ້ອງໄດ້ເອົາພົດໃສ່ ພົດກະໄປຫັກມາ. ຖ້າເຮົາບໍ່ເອົາພົດໃສ່ແລ້ວ ດິນມັນຊິໂຍດລົງທັບ ດິນໂຍດລົງທັບແລ້ວມັນເຮັດໃຫ້ມັນຕັນ ເຮັດໃຫ້ມັນໄໝ້ບໍ່ເບິດ ເປັນຖ່ານບໍ່ໄໝ້ ຈົນມັນຊິຍັງເປັນໄມ້ເວລາເຮົາຂວັດເຂົ້າໄປ. ນີ້ ອັນນີ້ໄຄແດ່ ຍັງບໍ່ພໍ ດຽວຊິຫາໃສ່ຕື່ມອີກກ່ອນ. ໃສ່ພົດ ກົກອັນກ້າງ ກົກຫຍັງກິວກັນໄວ້ ມັນຮູກວ້າງເກີນ ເຮົາຕ້ອງໄດ້ໃສ່ພົດ. ດ້ານໄວ້ ໂອ້ ຫຼັກມັນໃໝ່. ຄວັນທາງນີ້ ມັນໂຍດລົງຕັນຮູມັນ ເຮັດໃຫ້ໄຟລົມເຂົ້າບໍ່ຮອດ ແລ້ວມັນບໍ່ມີໄຟ ແລ້ວມັນເຮັດໃຫ້ບໍ່ມີຄວັນ. ເຮົາເຈາະໄວ້ນີ້ທຳມະດາຊິມີຄວັນອອກ. ໂອ້ ຄວັນອົກຄວັນອ້າວ. ມັນຕັນກີ້ນີ້ ມັນກໍເລີຍບໍ່ມີຄວັນອອກທາງນັ້ນ. ເຮົາເຈາະທາງພີ້ ບາດນີ້ຄວັນກໍອອກແລ້ວ. ທາງພີ້ກໍເປັນເຕົາຂອງເອື້ອຍສາ ເພິ່ນກຳລັງສະອອກ ເພິ່ນຕຽມຊິເອົາຟືນລົງແລ້ວພຸ້ນ. ຟືນເພິ່ນກໍໄດ້ ເພິ່ນໄປຫາຟືນ ເພິ່ນໄປຫາຟືນມາຕື່ມ. ມີແຕ່ລູກເພິ່ນຢູ່ເຮືອນພຸ້ນ ນ້ອງພິມພາ ຈັກເພິ່ນກິນຫຍັງ. ກະມາກິນເຂົ້າກິນນ້ຳນຳກັນແຫຼະພີ່ນ້ອງ ຢູ່ນຳກັນ. ຈັກເພິ່ນກິນຊະ ເປີດຟືນເພິ່ນກໍໄດ້ ກຳລັງໄດ້ສອງລົດ. ຟືນຊ່ວງນີ້ຊິຢາກຫາຍາກແດ່ພີ່ນ້ອງ ມັນກະເບິດໄປຕາມການເວລາ. ໃຜກະເຜົາຄືກັນ ຖ່ານກໍໄດ້ ໃຜກະໃຊ້ ບາງຄົນກະເອົາໄປດັງ ເປັນຟືນໄປດັງ ບາງຄົນກະມາເຜົາຖ່ານ. ມັນກະເພິ່ນບຸກເບີກ ເປັນບ້ານເປັນເຮືອນ ເປັນດິນເປັນສວນລະ ມັນກະຊິອຶດແດ່ ບໍ່ຄືແຕ່ກີ້ແຫຼະ ມັນບໍ່ມີແບບຄົນບຸກເບີກ ບໍ່ມີຄົນເຮັດຫັ້ນເຮັດນີ້ ເຮັດສວນນະ. ເພິ່ນບຸກເບີກເຮັດສວນມັນຕົ້ນ ເຮັດສວນຫັ້ນສວນນີ້ລະ ມັນກະເບິດໄປ ປ່າກໍໄດ້ ເປັນບ້ານເປັນເຮືອນຄົນ ບາດນີ້ເປັນສວນ ກະຊິອຶດແດ່. ຄັນພໍຊື້ກະຊື້ເອົາພີ່ນ້ອງ ຊື້ຕື່ມນຳ ຫານຳ ກະຊິໄດ້ກອງໜຶ່ງ ກະບໍ່ແມ່ນງ່າຍ. ເອົາເຜົາກະກຳໄລກະບໍ່ປານໃດດອກ ເພື່ອຄ່າຈ້າງເພິ່ນແກ່ມາແດ່ ເພາະວ່າມານີ້ກະສ່ວນຫຼາຍບໍ່ມີໃຜມີລົດໄຖ ກະມີແຕ່ປ້າບຸນກະຈ້າງເພິ່ນ ຄ່າລົດຄ່າຟືນ. ຜົາ ລາງເທື່ອມັນກໍໄໝ້ ລາງເທື່ອມັນກໍລຸເປັນເທົ່າ ເຮົາບໍ່ຢູ່ກໍໄດ້ ໄປເຮັດວຽກອື່ນຊົ່ວຄາວ ມັນກໍເບິດໄປພີ່ນ້ອງ ເບິດໄປແນວນັ້ນແຫຼະ ກຳໄລກໍເລັກໆນ້ອຍໆ ພໍໄດ້ຊື້ເກືອແປ້ງນົວນີ້ແຫຼະ ແຕ່ກໍເຮັດໄປ ດີກວ່າຢູ່ຊື່ໆ ພໍມີຫຍັງຫາກໍຫາໄປພີ່ນ້ອງ ຕື່ມກັນເທື່ອເລັກເທື່ອລະໜ້ອຍ ບໍ່ຕິໜ້ອຍຕິຫຼາຍເນາະ ພໍໄດ້ກໍເຮັດໄປ ຕື່ມກັນ ໂອ້ ຄວັນອອກແລ້ວ ບ່າວເກັ່ງເຈາະກິນ ແລ້ວແຫຼະພີ່ນ້ອງ ຫົດໄວ້ໜ້ອຍໜຶ່ງ ເອົາໄວ້ຫົດມື້ແລງຕໍ່ ວ່າກາງຄືນມັນຕ້ອງຫົດຫຼາຍໆ ແລ້ວເຮົາຕີໄວ້ໃຫ້ແຈບໆ ເອົາຊ້ອນເອົາຫຍັງຕີໄວ້ໃຫ້ມັນແຈບແລ້ວມັນຈັ່ງບໍ່ລຸ. ໂອ້ ມື້ນີ້ກໍໄດ້ ຕອນເຊົ້າກາງເວັນນີ້ຫົດແນວໃດມັນກໍແຫ້ງຢູ່ຄືເກົ່າ ແຕ່ວ່າເຮົາກໍຫົດໄວ້ແຖວບ່ອນມັນຊິລຸຫັ້ນແຫຼະ ເຮົາຮູ້ວ່າມັນຊິລຸເທົ່າໃດ ເຮົາກໍຫົດໄວ້ຫຼາຍໆ ກະເພື່ອຮອດມື້ແລງກໍຫົດອີກເທື່ອໜຶ່ງ ກະຊິໄຄຢູ່ດອກ. ມືກະດຳເບິດພີ່ນ້ອງ ບາຂີ້ຖ່ານ ຊ້ອນຂີ້ຖ່ານ ແຕ່ກະເຮັດໄປພີ່ນ້ອງ ບໍ່ເປັນຫຍັງ ສ່ຳນີ້ກະຖືວ່າທຳມະດາ ເພາະວ່າເຄີຍເຮັດແບບນີ້ຢູ່ແລ້ວ ເຄີຍຢູ່ນຳຂີ້ຕົມ ເຄີຍຢູ່ນຳຂີ້ຖ່ານຂີ້ເຖົ້ານີ້ກະປົກກະຕິພີ່ນ້ອງ ຫາຢູ່ຫາກິນ ມັນກະຄ້າຍຄືກັນແຫຼະ ມີແຕ່ຂີ້ຕົມ. ໂດຍ ມີແຕ່ວ່າຄລິບນີ້ ບ່າວເກັ່ງກໍຊິຂໍໂຕຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ຂອບມຸກຂອບໃຈຫຼາຍໆທີ່ເຂົ້າມາຮັບຊົມພີ່ນ້ອງ ຝາກເປັນກຳລັງໃຈໃຫ້ເດີ. ຊ່ວງນີ້ບໍ່ໄດ້ໄປທາງໃດ ວົນຢູ່ນຳເຕົາຖ່ານພີ່ນ້ອງ ກັບຫາຢູ່ຫາກິນແຖວໃກ້ໆນີ້ແຫຼະ. ຖ້າມີຄລິບດີໆ ຈັ່ງຊິຖ່າຍລົງໃຫ້ເບິ່ງອີກຄືເກົ່າພີ່ນ້ອງ. ໂດຍສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.